ສະບາຍດີທຸກຄົນ, ມື້ນີ້ເຮົາມາຮຽນຮູ້ວິທີການຕໍ່ອາຍຸເນາະ. ເລີ່ມຕົ້ນເນາະ ຖ້າຍັງເປັນອັງກິດເນາະ ເຮົາກໍປ່ຽນເປັນພາສາເນາະ, ຈາກທີ່ວ່າເປັນອັງກິດ ເຮົາກໍມາປ່ຽນພາສາຢູ່ນີ້ ປ່ຽນພາສາໄທກ່ອນ. ແລ້ວເຮົາມາເບິ່ງຢູ່ນີ້ເນາະ, ຊ້າຍສຸດນີ້ຕໍ່ອາຍຸ ຢູ່ນີ້ເນາະ, ຕໍ່ອາຍຸ ກົດນີ້ ແລ້ວເຮົາກໍໃສ່ລະຫັດສະມາຊິກທີ່ເຮົາຈະຕໍ່ເນາະ ແມ່ນໃຜ ເຮົາກໍພິມໃສ່ເນາະ, ກົດທົດສອບ. ຄົນໜຶ່ງຈະຕໍ່ອາຍຸເນາະ ແມ່ນ 37,500 ເນາະ. ອັນນີ້ຄືມີປະກັນອຸບັດຕິເຫດກໍລະນີເສຍຊີວິດ, ອັນນີ້ຄືເສຍຊີວິດເທົ່ານັ້ນຈຶ່ງໄດ້, ຜູ້ເຮັດບໍ່ໄດ້ໃຊ້ ຜູ້ໃຊ້ບໍ່ໄດ້ເຮັດເນາະ. ລົດໃຫຍ່ 25 ລ້ານກີບ, ລົດຈັກ 12,500 ກີບ, 12,500,000 ກີບເນາະ. ອັນນີ້ຄືເສຍຊີວິດເທົ່ານັ້ນ ແລະ ເຮົາຕ້ອງ ຄືເງື່ອນໄຂຄືຕ້ອງໄດ້ຊື້ກິນຊື້ໃຊ້ຂອງບໍລິສັດເນາະ ເຮົາຈຶ່ງມີປະກັນ. ຖ້າວ່າເຮົາບໍ່ໄດ້ຊື້ກິນຊື້ໃຊ້ເນາະ ກໍຈະບໍ່ໄດ້ປະກັນເນາະ, ເພາະວ່າເຮົາບໍ່ຊື້ບ່ອນນີ້ ເຮົາກໍໄປຊື້ບ່ອນອື່ນເນາະ, ຊື້ບ່ອນອື່ນເປັນທຸລະກິດເຂົາ ແຕ່ເຮົາມາຊື້ຢູ່ນີ້ ມາເປັນທຸລະກິດຂອງພວກເຮົາເອງເນາະ ແລະ ມີສະບູ ຢາສີຟັນ ຄຣີມອາບນ້ຳຕ່າງໆ ສິນຄ້າຫຼາກຫຼາຍເນາະ. ແຖມເຮົາຊື້ຢູ່ນີ້ມີປະກັນນຳອີກ, ອັນນີ້ມີໄວ້ອຸ່ນໃຈເນາະ. ນີ້ແຫຼະ ເຮົາກໍກົດທົດສອບ ທົດສອບເນາະ, ຊື່ລະຫັດຜູ້ນີ້. ມາສັງເກດເນາະ ເງິນເຮົາຕ້ອງມີຢ່າງຕ່ຳ 37,500 ກີບ, ອັນນີ້ຄືໂອນໄວ້ແລ້ວເນາະ. ກໍຄືເຮົາເຕີມໄວ້ກ່ອນແລ້ວ SM Point ເຮົາເອງເນາະ. ກົດໄປຊຳລະ ປຶບ ຈາກ 2025 ເນາະ. ເສັດແລ້ວ ກົດກັບຄືນ ແລ້ວລອງກວດສອບໃໝ່ອີກເທື່ອໜຶ່ງ. ຕໍ່ແລ້ວບໍ່? ວາງ ກວດສອບອີກເທື່ອໜຶ່ງ 2026 ແລ້ວ ເມື່ອກີ້ 2025 ເນາະ. ອັນນີ້ຄືວິທີການຕໍ່ອາຍຸເນາະ, ສຳລັບຄົນທີ່ບໍ່ເຂົ້າໃຈເນາະ ກໍສາມາດສອບຖາມ ຫຼື ອິນບັອກເຂົ້າມາໄດ້ເນາະເຈົ້າ. ຄລິບນີ້ນະ ໄດ້ກໍຄວາມຮູ້ບໍ່ຫຼາຍກໍໜ້ອຍເນາະ, ເປັນຈັ່ງໃດກໍຝາກກົດໄລ ກົດແຊເນາະເຈົ້າ, ແບ່ງປັນສິ່ງທີ່ດີໆເຈົ້າ. ສະບາຍດີ.